ວິດີໂອນີ້ຈະພາພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານໄປຮັບຊົມເບິ່ງສະພາບເສັ້ນທາງ ແລະ ການເດີນທາງຂອງເຮົາມື້ນີ້ ຈະໄດ້ໄປເອົານ້ຳຢູ່ທີ່ບ້ານຕາແລວ ເມືອງຈຳພອນ ແຂວງສະຫວັນນະເຂດ ໄປຕັ້ງແຕ່ເຊົ້າໆເນາະ ແລ້ວກະຂີ່ລົດໄຖໄປ ພໍ່ແມ່ພີ່ນ້ອງເນາະ. ໄລຍະການເດີນທາງມື້ນີ້ກະລົດດັບກາງທາງແດ່ ພໍ່ແມ່ພີ່ນ້ອງເອີຍ ເລີຍຕ້ອງໄດ້ຕິດ ແລ້ວກະໄປເດີນທາງຕໍ່ ພໍ່ແມ່ພີ່ນ້ອງ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ມື້ນີ້ເຮົາກະຊິໄດ້ເດີນທາງໄປຊື້ນ້ຳຢູ່ບ້ານຕາແລວເນາະ ຮອດການເວລາມາອີກແລ້ວ ນ້ຳກິນໝົດ ໄປຊື້ນ້ຳກ່ອນມື້ນີ້ ກະຂີ່ລົດໄຖ ຂີ່ລົດໄຖແລ້ວກະມີກະຖັງ ໜຶ່ງກະຖັງ ຊື້ເນາະ ວ່າຊິກຸ້ມເຫິງບໍ່ ກະປະມານເດືອນໜຶ່ງນີ້ແຫຼະ ກະຫາຍແດ່ ກິນນຳເນາະ ຫາຍກະຕຸກ 10 ພັນ ສ່ວນຫຼາຍກະກິນນັ້ນແຫຼະ ເພາະວ່າຊ່ວງໜ້າຝົນນີ້ເຂົາໂຕ່ງນ້ຳກິນເອງ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນ ເສັ້ນທາງກະໂຄດໂຫດ ຂີ້ຕົມເລີດເປເລດເປດປາດເນາະ ບາງບ່ອນຂີ້ຕົມແຮງໆກະບໍ່ໄດ້ຖ່າຍ ຢ້ານພາລົດລົງເຈົ້າຂອງ. ກະຕຸກກະມີຫຼາຍແລ້ວ 21 22 ຕຸກນີ້ແຫຼະ ແຕ່ເອົາກະຖັງນີ້ແຫຼະໄປນຳ ຢູ່ກະຖັງນີ້ກະກິນນຳ ແລ້ວກະຢູ່ກະຕຸກກະກິນນຳເນາະ. ສາຍດຶງອັນນີ້ ເອົາໄວ້ອັນຈ້ອງ ອັນລົດເຮົາມັນໄມ່ໄດ້ມີປະຕູໄດ໋ ບໍ່ ຂຶ້ນຂ້າງເລີຍກະໄດ້ ລົດເຮົານະ ຂັບໄດ້ໝົດ. ຕອນນີ້ແມ່ນຮອດບ້ານຄຳປະແນແລ້ວພໍ່ແມ່ພີ່ນ້ອງ ບ້ານຄຳປະແນ ເມືອງຊົນນະບູລີ. ກະຍັງໄກເຕີບ ຍັງບໍ່ທັນເຄິ່ງຊ້ຳເນາະ ເຄິ່ງກະຄືພຸ້ນແຫຼະ ຢູ່ແຖວຕັນໂກນພຸ້ນແຫຼະພໍ່ແມ່ພີ່ນ້ອງ. ເບິ່ງແດ່ ເຂົ້ານາເພິ່ນນີ້ງາມແຮງ ຂຽວຄັກອີ່ຫຼີ. ລົດດັບ ລົດດັບ ຕິດກ່ອນ. ເປັນຈັ່ງຊີ້. ມາຮອດທົ່ງນາ ກໍຊິຮອດເຮືອນນອນປາຊາບ້ານຕາແລ້ວແລ້ວເດ້. ພໍ່ແມ່ພີ່ນ້ອງຈື່ຢູ່ບໍ່ ບ່ອນທີ່ເຮົາຖ່າຍໃຫ້ເບິ່ງມື້ນັ້ນນະ? ແຖວນີ້ກໍທາງບໍ່ຄ່ອຍດີປານໃດເດີພໍ່ແມ່ພີ່ນ້ອງ ອົດເອົາໄວ້ກ່ອນເນາະ. ຊຳສາເພິ່ນເຮັດທາງມັນຢາງ. ແຖວນີ້ແມ່ນເຂົ້າເພິ່ນກຳລັງຕຽມງາມແລ້ວນະ ລົງຕອນລົງໝີ່ເພິ່ນລະຮຽບຮ້ອຍ. ກໍເລີ່ມມີເງິນກະເຮັດເຮືອນເຮັດຊານໄວ້ພີ່ນ້ອງເອີຍ ເປັນຕາສະອອນເພິ່ນຢູ່. ດຽວງາມ. ໄປ ເມືອກ່ອນພໍ່ແມ່ພີ່ນ້ອງ ບາດນີ້ ຫຼັງຈາກທີ່ເຮົາໄດ້ນ້ຳແລ້ວ ກັບເມືອກ່ອນ. ບາດນີ້ກໍ 11 ໂມງແລ້ວພໍ່ແມ່ພີ່ນ້ອງ ເມືອຮອດເຮືອນກໍຈະກິນເຂົ້າກິນນ້ຳນີ້ແຫຼະ. ໂອ້ຍ ແຕ່ວ່າເນາະ ຮອດຍາມເພນມາກໍກິນເຂົ້າ ຮອດຍາມຄ່ຳມາກໍກິນເຂົ້າ. ມື້ນີ້ໄປເບິ່ງວ່າຊິເຮັດເພິ່ນແຫຼະມື້ນີ້ ຕິດຕາມເບິ່ງກັນພໍ່ແມ່ພີ່ນ້ອງ. ຫຼັງຈາກເອົານ້ຳມາຮອດເຮືອນເນາະ ວ່າຊິພໍ້ຜູ້ແຊຜູ້ສາວບໍ່ ເລາະແຄມຖະໜົນຫົນທາງນີ້ນະ ຊິພໍ້ເຄີຍເຫັນ ເຄີຍ FC ໄດ້ເຫັນຢູ່ບໍ່ ຜູ້ສາວແຖວບ້ານນີ້ເນາະ. ໄປ ເຮົາກໍຊິຜ່ານປ່າຜ່ານດົງພຸ້ນລະ ເພື່ອຊິຮອດກໍໄດ້ເນາະ. ແມ່ນເຮົາໃນເມືອງນີ້ໄປເຫັນແລ້ວຜູ້ສາວ. ອັນນີ້ແມ່ນຂຶ້ນໂນນເນາະ ໂນນ ຫຼືວ່າຂຶ້ນຄ້ອຍປາຊາຫັ້ນແຫຼະ. ຄ້ອຍປາຊາກໍມີສອງຄ້ອຍ ອອກຈາກໂຮງງານແລ້ວຕອນນີ້. ເອົາຜູ້ສາວຕາວ່າຂີ່ລົດນີ້ນະ ຜູ້ສາວຫຼືແມ່ເຂົານຳບາດນີ້. ເຮັດປາລ່ອຍແທ້ຜູ້ສາວນີ້ກໍໄດ້ ສາວງາມຢູ່ ແຕ່ບໍ່ແມ່ນຂອງເຮົາດອກ. ໄປ ຂີ່ລົດໄຖກັບເມືອແລ້ວຕອນນີ້. ໄປແດ່ເພື່ອນນະ ໄປ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ.